ວັງພະມອນ ມັນເຮັດວຽກຄວາມສະຫງົບດີ. ຮອດແລ້ວ ຮອດແລ້ວ ມາກັບລົດຕັກໆ ປວດກົ້ນໝົດ ເມື່ອຍໜຶ່ງເນາະ ບໍ່ໄກປານໃດດອກ. ເລີ່ມເຂົ້າໝູ່ບ້ານ ເລີ່ມອອກມາ ແມ່ນໂຮງໝໍ. ເອົາຍັງນຽນ ວັດ ຮອດແລ້ວບໍ່? ຮອດແລ້ວບໍ່? ຮອດແລ້ວ ຮອດແລ້ວ ຕັ້ງອອກຮອດໄປລູກ. ເຮືອນຢູ່ນີ້ ຮອດແລ້ວ ຮອດແລ້ວ ເຮືອນຢູ່ ເມື່ອຍບໍ່ຈັນ? ວັດ ວັດ ວັດນັ້ນ ວັດ ຫາມາວັດ ຊິໄປວັດ ຊິແມ່ນຄູບາໄປຫາມາວັດ. ຮອດແລ້ວ ຮອດແລ້ວ. ໂອ້ ໃນໂຮງຮຽນຕິ. ເລົ້າເຂົ້າ ໃຜບໍ່ເຄີຍເຫັນເລົ້າເຂົ້າ ນີ້ແຫຼະເລົ້າເຂົ້າ ເລົ້າເຂົ້າ ຮຽກວ່າເລົ້າເຂົ້າ ເຮືອນເຂົ້ານະ ເຮືອນເອົາໄວ້ເຂົ້າ ເອົາອັນ ແລ້ວເຂົ້າ ແລ້ວນ້ຳ ແລ້ວເຮົາກໍຈະເອົາຂຶ້ນມາປະໄວ້ນີ້ ເອົາມາຖອກໄວ້ໃສ່ ບາງຄົນເຂົາເຈົ້າກໍຖອກ ບາງຄົນກໍໃສ່ເປັນເປົາເລີຍ. ດຽວນີ້ມັນສຳບາຍແຫຼະ ມັນມັກງ່າຍ ບໍ່ແມ່ນສຳບາຍດອກ ຄ້ານໄປຕັກຫັ້ນນະ ຄ້ານໄປຕັກແລ້ວອະ ໃສ່ເປົາແລ້ວເອົາຂຶ້ນໄປເລີຍ. ໂອ້ຍ ບ້ານເຂົາກໍຖືວ່າບໍ່ສະໝັດສະເໝີ ດີກວ່າບ້ານເມຍຊຽງ. ບ້ານຫຍັງເກາະຈັນ? ບ້ານ ຄົນຂ້າມ ບໍ່ ອັນນີ້ນະ ບ້ານໃໝ່ເນາະ ບ້ານໃໝ່ວັງ ບ້ານໃໝ່ວັງພະມອນ ເຂົາເຈົ້າຍັງໃຊ້ໄຟໂຊລາເຊວຢູ່ ເພາະວ່າໄຟຟ້າຍັງກຳລັງເຂົ້າມາ ແຕ່ວ່າຍັງບໍ່ທັນໄດ້ເປີດໃຊ້ບໍລິການ ຍັງບໍ່ມີກົງເຕີ ບໍ່ມີອັນນັ້ນເທື່ອເນາະ ກຳລັງແລ່ນ ເຂົາເຈົ້າກໍຈະປະມານນີ້ແຫຼະ. ຫ້ອງເຮືອນເດືອນດາວກໍຖືວ່າພັດທະນາໄວ ຈະເລີນລະ ໃຊ້ຄຳວ່າ ບ້ານນອກຊອກຫຼີກເນາະ ຂະໜາດວ່າຢູ່ເຂດນອກບໍ່ມີໄຟເນາະ ບ້ານເຮືອນເຂົາເຈົ້າຍັງສ່ຳນີ້. ຕອນນີ້ເຮົາກຳລັງຊິໄປວັດເນາະ ຈັນເນາະ ໄປທ່ຽວເບິ່ງວັດເຂົາເຈົ້າ ສະໂມສອນ ເພິ່ນຫ້ອງປະຊຸມ ບໍ່ແມ່ນຢູ່ເທິງພຸ້ນຫວາ? ເຂົ້າໄປນີ້ ເຂົ້າໄປນີ້ນີ້ ເປັນຈັ່ງໃດກໍຕິດຕາມໄປນຳກັນເນາະ. ຕອນນີ້ກໍ ກຳລັງເຂົ້າ ຊິເຂົ້າວັດ ເນາະ ເຮົາມາຮອດແລ້ວວັດ ບ້ານໃໝ່ວັງພະມອນ ວັດບ້ານໃໝ່ວັງພະມອນ ແຕ່ຍັງສັງເກດເບິ່ງຍັງບໍ່ມີປ້າຍ ປ້າຍວັດ ຫຼືວ່າເຂົາມີທາງນັ້ນ? ບໍ່ມີດອກ ມີຫັ້ນກໍເປັນບ້ານ ທີ່ມາເບິ່ງກໍເພາະວ່າສະໄໝແຕ່ກີ້ຫັ້ນ ເປັນຈົວ ຫຼືວ່າເປັນຄູບາໃໝ່ໆນີ້ແຫຼະ ມັນມາແຕ່ຊ່ວງ 10 ປາຍປີຫຼັງນະ ແລ້ວມາຈັ່ງຮູ້ວ່າ ໄດ້ ມີການພັດທະນາໄປຮອດຂັ້ນໃດແລ້ວນະ ບ້ານເມືອງເພິ່ນ ມາດຽວນີ້ກໍຖືວ່າການພັດທະນາໄປຫຼາຍແລ້ວ ມີແຕ່ພຸດທະຮູບ ຫໍກອງ ສູງຂະໜາດ. ນັ້ນແມ່ນຫໍກອງ. ເຫຼືອແຕ່ພະເຈົ້າ. ພະນັງກັນໄກ. ບໍ່ມີພະສົງອົງຂະເຈົ້າ ມີແຕ່ພະເຈົ້າ ບໍ່ມີພະສົງ ບໍ່ມີພະສົງອົງເນນ. ບໍ່ມີພະສົງອົງເນນນີ້ ບໍ່ມີພະສົງອົງຈົວ. ເພິ່ນຈະອ້ອມຮອບດ້ວຍລວດໜາມ ລວດໄວ້ບໍ່ໃຫ້ເປັດໄກ່ ຫຼືວ່າບໍ່ໃຫ້ ລວດໜາມ ເປັນໜາມ ລວດເຫຼັກ. ມາໃຫ້ເປັດໄກ່ ຫຼືວ່າເດັກນ້ອຍຂຶ້ນໄປຫຼິ້ນ. ຜູ້ໃຫຍ່ກໍເຂົ້າໄປບໍ່ໄດ້. ຄົນກໍເຂົ້າບໍ່ໄດ້ ຄັນບໍ່ໄຂ. ເພາະວ່າແຕ່ເດັກນ້ອຍແຫຼະ ຜູ້ໃຫຍ່ກໍບໍ່ເຂົ້າໄປບໍ່ໄດ້. ຄົນເຂົ້າບໍ່ໄດ້ ຄັນເພິ່ນບໍ່ໄຂໃຫ້ເນາະ. ກໍຊິປະມານນີ້ແຫຼະ ວັດເພິ່ນ. ພາກຫຍັງກໍທີ່ຈັກບ້ານສຸດກໍປະມານນີ້ແຫຼະ. ອອກກໍວ່າວັດເພິ່ນນີ້ກໍຊິປະມານນີ້ແຫຼະ ຕາມທີ່ເຮົາເຫັນນຳກັນນີ້ແຫຼະ. ຊ່ຳນີ້ແຫຼະ ເຮົາຊ່ຳເຈົ້າເຫັນນຳກັນ. ຈັບກ້ອງ. ເຮືອນຫຼັງໃດກໍ ປີ 2020 ຫຍັງກໍຈັນ 2000 ປີ 2002 ນີ້ ເຂົາເຈົ້າສ້າງ 2002 ກໍຄືວ່າໄດ້ຈັກປີແລ້ວຈັນ? 10 ປາຍປີ 10 ປາຍ 15 16 14 15 ປີ 14 ອັນນີ້ 2006. ອອກຕີຫ້ວຍນະຈ້ະ. ໂອ້ ໂອ້ ເຮືອນມັນແຕ່ເຮືອນໃໝ່ ເຮືອນງາມໝົດເນາະ. ເອົາປະກັນ 1 ເປີເຊັນ. ໂອ້ ເຮືອນມັນແຕ່ເຮືອນງາມ ໆ ຄັກເລີຍເນາະ ເນາະ. ສິນໃຫ້ກໍມີຢູ່ເນາະ. ໃສ່ຟືນ ໃສ່ຟືນແມ່ລີນັ້ນນະ. ເຮືອນຫຼັງນີ້ງາມຂະໜາດ. ມີຫໍຄອຍອີກ ພຸ້ນ ຄອຍຢູ່ເທິງ ສ້າງມາ 2-3 ປີຫຼັງ. ບໍ່ແມ່ນ ລອເບິ່ງເປັນຕອນສວຍ ບັນຍາກາດໝູ່ບ້ານເຂົາເຈົ້າ ໝູ່ບ້ານລຶກລັບ ບ້ານລັບແລ.